ມື້ນີ້ເຮົາຊິເດີນທາງຈາກເມືອງເລົ່າງາມໄປຫາເມືອງວາປີ, ເຊິ່ງຈຸດເລີ່ມຕົ້ນນີ້ແມ່ນເຮົາຈະເລີ່ມຈາກບ້ານເຕເມສັງທອງ ເມືອງເລົ່າງາມ ເຂົ້າໄປທາງບ້ານງິ້ວ ຈົນຮອດບ້ານໜອງບົວ ເມືອງວາປີພຸ້ນແຫຼະພີ່ນ້ອງເອີຍ. ມາເບິ່ງນຳກັນວ່າປັດຈຸບັນນີ້ເສັ້ນທາງຈາກເມືອງເລົ່າງາມໄປຫາເມືອງວາປີປັດຈຸບັນນີ້ເປັນຈັ່ງໃດ? ໄລຍະທາງນີ້ 30 ກວ່າກິໂລແມັດພີ່ນ້ອງ. ເປັນຈັ່ງໃດກໍຕິດຕາມຮັບຊົມພາບບັນຍາກາດຍາວໆນຳກັນເດີ. ພີ່ນ້ອງ ໃສ່ນ້ຳມັນເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ນ້ຳມັນລິດໜຶ່ງ 52 ພັນເນາະ, ພໍດີໃສ່ 2 ລິດ ໄດ້ຢູ່ 104,000 ກີບ. ອັນນີ້ຄືບັນຍາກາດເສັ້ນທາງສາມແຍກ ຈາກທາງເລກ 20 ບ້ານເຕເມສັງທອງ ເຂົ້າໄປສູ່ບ້ານງິ້ວເນາະ, ເຊິ່ງເຮົາຊິພາທຸກຄົນສຳຫຼວດເບິ່ງຈຸດນີ້ ເຂົ້າໄປຍາວສຸດຈົນຮອດບ້ານໜອງບົວພຸ້ນແຫຼະພີ່ນ້ອງເອີຍ, ແລ້ວກໍຊິພາທຸກຄົນອອກໄປພຸ້ນ ຮອດເມືອງຄົງພຸ້ນແຫຼະເນາະ. ໄດ້ກໍຕິດຕາມຊົມບັນຍາກາດໄປນຳກັນພີ່ນ້ອງ. ອັນນີ້ເພິ່ນອັນນັ້ນ ເຮັດອັນນັ້ນ ປູກມັນນະພີ່ນ້ອງເອີຍ. ປາດໂທ້ ທາງນີ້ກໍຊິເປັນແບບທາງດິນແນວນີ້ໄປເລີຍເດ້ພີ່ນ້ອງເອີຍ. ປົກກະຕິແຫຼະ ເຮົາຂີ່ລົດລັດເມືອເມືອງຄົງຫັ້ນ ເມືອທາງນີ້ກໍໄດ້ເນາະ, ແຕ່ວ່າລົດໃຫຍ່ແຫຼະ ເຮົາຈະບໍ່ຢາກແນະນຳປານໃດ ເພາະວ່າທາງມັນເປັນຈັ່ງຊີ້ນີ້ນະ. ຊ່ວງລ່າງລົດນີ້ ໂອ້ຍ ໝຸ່ນເບິດເລີຍແຫຼະ. ແຕ່ວ່າເຮົາຂີ່ລົດຈັກມື້ນີ້ລອງເບິ່ງ ກໍແລ້ວກໍຢາກມາເບິ່ງເສັ້ນທາງນີ້ວ່າມັນຍາກສ່ຳໃດຫັ້ນນະ. ໄດ້ຍິນແຕ່ເຂົາວ່າຍາກ ຍາກ. ແທ້ຈິງໄລຍະທາງສັ້ນໆ ໜຶ່ງ ໃກ້ໆ ໜຶ່ງ 30 ກວ່າກິໂລແມັດ ຮອດວາປີ ແລ້ວກໍໄປເມືອງຄົງກໍຈັກແມັດ ຈັກກິໂລແມັດ ປະມານ 20 ກວ່າເນາະ. ກໍປະຢັດເວລາຫຼາຍເຕີບ ຖ້າເຮົາເມືອທາງເຊກໍໄດ້. ເມືອທາງເຊ ຫ້ວຍ ໄລ່ແລະ 150 ຊະ ໄລ່ຄ່າວໆເບິ່ງ. ເສັ້ນທາງນີ້ສ່ວນຫຼາຍຫັ້ນ ໂອ້ ມັນເດ້ ເພິ່ນເຮັດມັນເປັນຫຼັກເລີຍ. ສວນມັນສວນກ້ວຍຢູ່ຈຸດນີ້. ດຽວມາເບິ່ງ ຕອນນີ້ເຮົາຍັງຢູ່ບ້ານເຕເມສັງທອງຢູ່. ເຕເມສັງທອງ. ປູກມັນເດ້ ພໍດີເຕັມຖັງເນາະ ໃສ່ນ້ຳມັນລົດ. ຊິວ່າເຕັມກໍບໍ່ເຕັມປານໃດ ຍັງອີກປະມານລິດເຄິ່ງ. ຍັງອີກເຄິ່ງລິດນະ ກໍຊິເຕັມແຫຼະ. ເພາະວ່າດຽວນີ້ເຮົາໃສ່ແບບວ່າເຮົາຊິໄລ່ເປັນເງິນບໍ່ໄດ້ເດ້ ເຮົາຕ້ອງວ່າໃສ່ຈັກລິດຈັກລິດນະ ເພາະວ່າເຂົາເຈົ້າຂາຍເປັນລິດເລີຍດຽວນີ້. ຖືວ່ານ້ຳມັນຢູ່ລາວເຮົານີ້ຍັງວິກິດຢູ່ເດີພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່າເຮົາໄປເມືອງວາປີນີ້ ຊິມີນ້ຳມັນລົດໃຊ້ຫຼືບໍ່. ເອົາ ກ່ອນອື່ນກໍຂອບໃຈອ້າຍບ້ານນອກເນາະ ຈາກສະຫະລັດອາເມລິກາ ເພິ່ນສະໜັບສະໜູນຊຸບເປີແຕັງ 15 ໂດລາເນາະ ຄ່າກິນກາເຟ ຄ່າການເດີນທາງນະ. ໂອ້ຍ ຂອບໃຈອ້າຍຫຼາຍ. ອ້າຍເພິ່ນກໍ ໂອ້ ຊັບພອດເຮົາຫຼາຍອີ່ຫຼີເດ້ ເບິດຫຼາຍຮ້ອຍຫຼຽນແລ້ວເພິ່ນກໍໄດ້. ຂອບໃຈຫຼາຍເດີອ້າຍເດີ. ເອົາ ມື້ນີ້ເຮົາຊິພາມາເລາະເສັ້ນທາງເບື້ອງນີ້ເບິ່ງເນາະ ຂອງອັນນ່າ ເມືອງເລົ່າງາມ ເປັນເຂດຊາຍແດນລະຫວ່າງເລົ່າງາມກັບເມືອງວາປີຕິດຕໍ່ກັນ. ເພາະວ່າແຖວນີ້ເຫັນເພິ່ນເຮັດສວນຫຼາຍຊີ້ນະ. ດຽວເຮົາມາສຳຫຼວດເບິ່ງຄ່າວໆເບິ່ງເນາະ. ພາເບິ່ງເສັ້ນທາງ. ໂອ້ ຄັນວ່າເປັນທາງລູກລັງແບບນີ້ ສົມຄວນເຕີບເດ້ພີ່ນ້ອງ. ຫາກທາງຫີນແບບນີ້ຫັ້ນ ສະເພາະແຖວນີ້ນີ້ແຫຼະ ຕາມເບິ່ງນະ. ເພາະວ່າຂ້ອຍກໍເຄີຍຂີ່ຄືກັນ ຕັ້ງແຕ່ເຄີຍທ່ຽວກັນທາງນີ້ຕັ້ງແຕ່ດົນແລ້ວ. ຫາກບໍລິເວນແຖວນີ້ມັນຈະຍາກໜ້ອຍໜຶ່ງ ປົກກະຕິທາງເຂົ້າເມືອງຮອດເຂດເລົ່າງາມນະ ບ້ານງິ້ວນີ້ ລົດບັນທຸກຫຼາຍເດ້ພີ່ນ້ອງເອີຍ. ເປັນເສັ້ນທາງເສດຖະກິດ ຢາກໃຫ້ເພິ່ນປູຢາງເດ້. ແຕ່ວ່າເພິ່ນມີແຜນເດ້ ໄດ້ຍິນເຂົາເວົ້າວ່າ ເພິ່ນຊິມີແຜນເຮັດທາງຢາງໄປຕົງຄອນກຣີດຫຍັງນີ້ແຫຼະ. ແຕ່ກໍ ໂອ້ ຂໍໃຫ້ເພິ່ນເຮັດໄວໆເຖາະເນາະ. ໂຢ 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 ຄ່ອຍໄປພີ່ນ້ອງເອີຍ ເຮົາສະໂລໄລເນາະ. ມື້ນີ້ 3 ເມສາ ປີ 2026 ໃກ້ຊິຮອດປີໃໝ່ແລ້ວພີ່ນ້ອງ ຍັງອີກບໍ່ພໍເທົ່າໃດມື້ເທົ່ານັ້ນເນາະ ກໍຮອດປີໃໝ່ແລ້ວ. ປີໃໝ່ລາວກໍຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ມີຄວາມສຸກເນາະ ໃນຊີວິດ ມີແຕ່ຄວາມສຸກຄວາມຈະເລີນວ່ານັ້ນຊະ. ເຖິງວ່າສະພາບເສດຖະກິດເຮົາຊິເປັນຫຍັງກໍຕາມເນາະ ແຕ່ວ່າຂໍໃຫ້ເຮົາມີຄວາມສຸກແລ້ວກໍພໍ. ຊ່ວງນີ້ບ້ານເຮົາກໍ ໂອ້ ວິກິດນ້ຳມັນຫຼາຍ. ມີແນວຄິດວ່າຢາກຊື້ລົດໄຟຟ້າມາຂີ່ຢູ່ເດ້ ລົດຈັກດອກພີ່ນ້ອງ. ບໍ່ມີປັນຍາຊື້ລົດໃຫຍ່ແລ້ວເນາະ ລົດຈັກໄຟຟ້າມາຂີ່. ໂອ້ ແຖວນີ້ເພິ່ນໄຖດິນພີ່ນ້ອງເອີຍ ປູກມັນ ເຫັນບໍ່? ແຄມທາງແຖວນີ້ເພິ່ນປູກມັນແຫຼະ. ວິດບ້ານເລນ ແລ້ວກໍຈະເປັນບ້ານງິ້ວ. 30 ນາທີນີ້ບໍ່ຮູ້ວ່າຊິຂີ່ລົດໄດ້ຈັກຊົ່ວໂມງພີ່ນ້ອງ ດົນເຕີບເດ້ນີ້. ບ້ານງິ້ວ. ໂອ້ ສະພາບແບບນີ້ ຄັນເຂົາເອົາລົດໃຫຍ່ມານີ້ ໂອ້ ກໍຊິຄ້ານໄປແນວນີ້ແຫຼະ ແຮງຊ້າກວ່າຂີ່ລົດໃຫຍ່ ລົດຈັກອີກ. ບາງທີເຮົາຊິໄປນອນເຮືອນນ້າບ່າວເຮົາເນາະ ມື້ນີ້ ເຮືອນນ້າບ່າວຜູ້ທີ່ວ່າເຂົາມາແຕ່ໄຊສົມບູນ ແລ້ວໄປແວະນອນຫັ້ນນະ ແລະ ບາງທີເຮົາຊິໄປນອນເຮືອນເພິ່ນ ຖ້າວ່າມີນ້ຳມັນເຮົາກໍຊິເລາະໄປທາງປາກເຊເລີຍ. ປູກມັນ ມັນດ່າງ ມັນອິດພີ່ນ້ອງ ແຕ່ວ່າມັນປີນີ້ກໍບໍ່ຄ່ອຍເປັນລາຄາເດ້ ຊາວສວນເພິ່ນກໍບໍ່ໄຫວຄືກັນ ຊ່ວງເສດຖະກິດແບບນີ້ ແຕ່ວ່າເພິ່ນກໍຕ້ອງໄດ້ເຮັດ ເປັນອາຊີບແລ້ວເດ້ ບໍ່ເຮັດກໍບໍ່ໄດ້. ມັນໂລໜຶ່ງມີຈັກພັນ ຄືວ່າພັນປາຍເທົ່ານັ້ນນະ 1800 ບໍ່ເຖິງຮອດ 1 ໂດລາຊ້ຳເນາະ ປະມານ 0.8 ໂດລານີ້ແຫຼະ. ມັນດິບເດ້ ມັນແຫ້ງລະ 4000 ບໍ ຄືວ່າ. ຕອນນີ້ເຮົາເດີນທາງມາຮອດບ້ານງິ້ວ ເມືອງເລົ່າງາມ ແຂວງສາລະວັນ. ບ້ານນີ້ກໍອຸດົມສົມບູນຂະໜາດໃດແທ້ ບ້ານນີ້ເປັນບ້ານໃຫຍ່. ເຂົ້າມາທຳອິດເຮົາຈະເຫັນວັດ ວັດປ່າດົງດິບພີ່ນ້ອງ ຕົ້ນໄມ້ໃຫຍ່ໆ ຕົ້ນໄມ້ບັກໃຫຍ່ ອາຍຸຫຼາຍຮ້ອຍປີພຸ້ນແຫຼະ ຄັກເດ້ ເພິ່ນບໍ່ຕັດເລີຍເນາະ ວັດບ້ານງິ້ວ. ເດ້ ວັດ ໂອ້ ແບບດຽວກັບ ອັນນ່າ ວັດປ່າດົງດິບ ຢູ່ບ້ານເຕເມພໍ່ປູມເລີຍພີ່ນ້ອງ. ໂອ້ ຕົ້ນໄມ້ແປກໃຫຍ່ເລີຍພີ່ນ້ອງເອີຍ. ເອົາ ຕອນນີ້ມາຮອດບ້ານງິ້ວແລ້ວ ບ້ານງິ້ວ. ການຖ່າຍທຳເຮົາກໍຊິຂີ່ລົດຈັກແບບຂັບມືດຽວໄປນຳເນາະ ເພາະວ່າເຮົາຖືໂທລະສັບເດ້. ມີເງິນຊິຊື້ກ້ອງອິນສຕາ 360 ອົງສາກ່ອນພີ່ນ້ອງ ມັນຈັ່ງບໍ່ນັ້ນ ເມື່ອຍມືເນາະ. ອັນນີ້ທາງເຂົ້າວັດ ເອີຍ ທາງເຂົ້າບ້ານລະຫວາດເນາະ. ເຂົ້າໄປຈະເປັນໜອງລະຫວາດ ບຸນຊ່ວງເຮືອປະຈຳປີເມືອງເລົ່າງາມ ເພິ່ນກໍຈະຈັດຢູ່ໜອງລະຫວາດນະ. ບ້ານງິ້ວ ເທດສະບານບ້ານງິ້ວ ຕອນເຊົ້າໆ. ມື້ນີ້ອາກາດດີເດ້ພີ່ນ້ອງ ອາກາດດີໆ ເຢັນສະບາຍ. ສ່ວນຫຼາຍຄົນເຂດນີ້ຫັ້ນ ບໍ່ຄ່ອຍເປັນຊົນເຜົ່າເດ້ ສ່ວນຫຼາຍຈະເປັນຊົນລາວເປັນສ່ວນໃຫຍ່ເນາະ ຊົນເຜົ່າລາວເດ້. ເມືອງເລົ່າງາມນີ້ກໍເປັນເມືອງໜຶ່ງທີ່ມີຫຼາຍຊົນເຜົ່າອີ່ຫຼີຢູ່ນຳກັນ. ຜູ້ໄທກໍມີເດີ ເລົ່າງາມນີ້. ປົກກະຕິນີ້ຜູ້ໄທນີ້ຈະຢູ່ທາງເໜືອເນາະ ສະຫວັນຂຶ້ນໄປນີ້ມີຜູ້ໄທ ແຕ່ວ່າທາງໃຕ້ເຮົານີ້ ເມືອງເລົ່າງາມເຮົານີ້ມີເດ້ ຊົນເຜົ່າຜູ້ໄທ. ບ້ານໂອ້ນເອີ້ນ ບ້ານໂອ້ນແບງ ດຽວບາດແລ້ວ ໂອ້ນແບງ ໂອ້ນນ້ອຍ ໂອ້ນໃຫຍ່ ເຂົ້າໄປທາງໃນ. ມື້ໜ້າເຮົາຊິພາເລາະທາງນັ້ນ ແຕ່ມື້ນີ້ເຮົາມາເລາະເສັ້ນທາງເຕເມສັງທອງ ຫາບ້ານໜອງບົວ ເມືອງວາປີກ່ອນພີ່ນ້ອງ. ໄລຍະທາງໄກເຕີບ. ໂອ້ ງົວພັນບໍ່? ໂອ້ ພີ່ນ້ອງເອີຍ ຂ້ອຍສະອອນດິນແຖວນີ້ ເບິ່ງ ອາຊີບກະເສດຕະກອນ ຟາມເມີ. ໂອ້ ງາມດິນແຖວນີ້. ແຕ່ກ່ອນບ້ານງິ້ວຫາບ້ານເລນນີ້ ໂອ້ຍ ທາງໄປບັກຍາກມັນພີ່ນ້ອງ. ນີ້ເພິ່ນຂະຫຍາຍເສັ້ນທາງອອກເດ້ນີ້. ແຕ່ກ່ອນທາງແຮງແຄບກວ່ານີ້ ເພິ່ນຂະຫຍາຍເສັ້ນທາງອອກ ເຮັດໃຫ້ເປັນແບບລັກສະນະແບບທາງໃຫຍ່ໃຫ້ໄດ້ມາດຕະຖານ. ແຕ່ກ່ອນກໍເປັນທາງທ່ຽວນ້ອຍໆ ເປັນຮ່ອມນ້ອຍໆດອກ ອອກໄປບ້ານເລນ. ແຕ່ກີ້ໃຜກໍຍັງບໍ່ກ້າທ່ຽວເດ້ ແຕ່ກີ້ມັນທາງປ່ຽວເດ້. ແຕ່ວ່າດຽວນີ້ເພິ່ນຂະຫຍາຍເສັ້ນທາງແລ້ວ ມັນເລີຍເປັນເສັ້ນທາງເສດຖະກິດ ເດີນທາງອອກໄປເມືອງວາປີ. ໂອ້ໂທ້ ມາຮອດນີ້ຊິມີໂຮງງານມັນຕົ້ນ ໂຮງງານມັນຕົ້ນພີ່ນ້ອງ. ບໍລິເວນແຖວນີ້ຄົນທາງເໜືອມາຢູ່ຫຼາຍເດີພີ່ນ້ອງ. ເຂົາເຈົ້າມາເຮັດອັນນ່າ ຮັບຈ້າງເຮັດ ມາຢູ່ນຳໂຮງຈັກໂຮງງານນະ. ນີ້ຈະມີໂຮງງານມັນຕົ້ນຢູ່ບ້ານເລນນີ້ ໂດຍສະເພາະແມ່ນອັນນ່າ ລາວອັນນ່າ ເຜົ່າມົ້ງເຮົານີ້ແຫຼະມາຢູ່. ໂອ້ ຫຼາຍເດ້. ແຕ່ກີ້ຄົນເຜົ່າມົ້ງມາຢູ່ທາງໃຕ້ນີ້ບໍ່ຄ່ອຍມີເດ້. ດຽວນີ້ເຫັນແບບຕາຕີບໆ ຕີບໆ ເຜົ່າມົ້ງນະ ເວົ້າພາສາມົ້ງນະ ໂອ້ ຫຼາຍ. ນີ້ຈະເປັນໂຮງງານເນາະ ມັນຕົ້ນ ເຂົ້າມາບ້ານເລນ ເປັນຄອນກຣີດໄດ໋ທາງນີ້. ໂອ້ ນີ້ສາວໂຮງງານ ໂຮງງານປຸງແຕ່ງມັນຕົ້ນ ວີນາສາລະວັນເນາະ ຈຸດນີ້ ສາວໂຮງງານເນາະ. ໂອ້ ໃຫຍ່ອີ່ຫຼີພີ່ນ້ອງ ກວ້າງແຮງເນາະ. ໂຮງງານມັນຕົ້ນຢູ່ບ້ານເລນ ໃຫຍ່ສຸດ ເຮັດຄອນກຣີດລະຫວ່າງໜ້າໂຮງງານ. ຈຸດນີ້ຈະມີປ້ຳນ້ຳມັນນຳເດ້. ອ້າວ ບ້ານເລນ ບ້ານເລນມີແຫຼ່ງທ່ອງທ່ຽວນຳເດີພີ່ນ້ອງ. ບ້ານເລນບໍ່ ຫຼືວ່າບ້ານດົງຊວງນີ້ແຫຼະ ຈະມີຕາດໜຶ່ງທີ່ວ່າແຕ່ກ່ອນເປັນຕາດທີ່ໂດ່ງດັງຫຼາຍຢູ່ເມືອງເລົ່າງາມນີ້ ເອີ້ນຕາດເສນ. ງາມຕາດເສນ ແຕ່ວ່າດຽວນີ້ຄົນບໍ່ໄປແລ້ວພີ່ນ້ອງ. ຈັ່ງໃດ ບໍ່ມີຄົນໄປສຳປະທານເນາະ ກໍເລີຍເປັນຕາດຮ້າງເດ້. ແຕ່ວ່າດຽວນີ້ບໍ່ຮູ້ວ່າທາງເຂົ້າຈະເຂົ້າທາງໃດ. ຕາດເສນພີ່ນ້ອງເອີຍ ມີຮອດວົງ ມີຮ້ານອາຫານໄດ໋ຢູ່ຈຸດນັ້ນ. ອັນນີ້ສວນມັນເພິ່ນ ໂອ້ ຄັກອີ່ຫຼີ ຄັກເດ້. ຊາວບ້ານເຂດນີ້ເພິ່ນແບບເຮັດກະເສດຕະກອນຢູ່ເຮືອນເລີຍ. ຍາມແລ້ງກໍຊິທາງໄງ. ອໍ ໝາກມ່ວງລາວຄືດົກແທ້. ເຫັນເສັ້ນທາງແບບນີ້ກໍຄິດຮອດບັນຍາກາດຕອນນ້ອຍໆ ພີ່ນ້ອງເອີຍ. ບັນຍາກາດແບບຍ້ອນຍຸກ ແຕ່ກີ້ຂ້ອຍເດີນທາງໄປເມືອງຄົງເນາະ ເຮົາຈະໄປທາງບ້ານຫໍກອງຫັ້ນ ລົງໄປບ້ານບູລະພາ. ທາງນັ້ນກໍ ໂອ້ ສົມຄວນໄດ໋ ດຽວນີ້ກໍໄດ້ ບໍ່ກ້າທ່ຽວແລ້ວ ທາງນັ້ນມັນທາງຍາກຫຼາຍພີ່ນ້ອງເອີຍ. ສ່ວນຫຼາຍເຂົາມາທ່ຽວທາງນີ້. ຜູ້ໃດຢູ່ເລົ່າງາມເມືອງຄົງຈະຮູ້ດີເນາະ ເສັ້ນທາງນະ. ຈະຮອດບ້ານຫຍັງຮູ້ນີ້ ຍັງເປັນບ້ານເລນຢູ່ເນາະ. ເຮືອນໂມເດີນເດ້ ເພິ່ນເຮັດແຖວນີ້. ທາງເຂົ້າບ້ານເພິ່ນນີ້ເປັນທາງຂີ້ຫຼ້າຍຢູ່ ແຕ່ວ່າເຮືອນຊານເພິ່ນນີ້ໝັ້ນຄົງແໜ້ນໜາເດ້ ແລ້ວກໍມີລົດມີລາຂີ່ເບິດເກືອບວ່າຄູ່ຫຼັງເຮືອນເລີຍເດ້ນີ້. ເຮືອນກໍເຮືອນກໍ່ ເຮືອນປູນ ຫຼັງງາມ. ປູກມັນ ຈັກໜ້ອຍຝົນກໍຕົກນີ້ ແຖວເລົ່າງາມນີ້ຝົນຕົກດີ. ວິດປີໃໝ່ໄປເດີ ຝົນຕົກນີ້ງາມແລ້ວມັນເພິ່ນ. ຖ້າວ່າຝົນບໍ່ຕົກນີ້ມັນກໍຊິຕາຍຄືກັນເດ້ນີ້ ລຳມັນແຫ້ງໂລດແຫຼະ. ໄຄຢູ່ມັນ ມັນຮັກສາງ່າຍ ປູກໄດ້ທຸກສະພາບອາກາດເລີຍນະ ມັນ ສະພາບແບບໃດກໍປູກໄດ້ຄືກັນ. ແຕ່ວ່າປູກຢູ່ເລົ່າງາມນີ້ຈະງາມເປັນພິເສດ. ໂຕນີ້ຈະຮອດບ້ານອີ່ຫຍັງເດ້ພີ່ນ້ອງເອີຍ. ມັນຢູ່ບ້ານເລນຄືເກົ່າບໍ່? ໜ້າຈະແມ່ນບ້ານເລນນີ້ແຫຼະ. ແຕ່ວ່າດີແຕ່ວ່າແຖວນີ້ເພິ່ນເຮັດປ້າຍຂຽນໃສ່ ນ້ຳມັນເຮົາເຕັມຖັງມື້ນີ້ຄືຊິໄປໄກຢູ່ເນາະ. 100,000 ໄດ້ແຕ່ 2 ລິດພີ່ນ້ອງເອີຍ. ແຕ່ກີ້ 100,000 ນີ້ ໂອ້ຍ ໄດ້ສອງຖັງພຸ້ນນະ. 100,000 ບໍ່ໄດ້ສອງຖັງດຽວນີ້. ນ້ຳມັນລົດ. ແຕ່ວ່າຊ່ວງນີ້ກໍໄຄແດ່ແຫຼະ ຢູ່ເລົ່າງາມກໍໄດ້ ເພິ່ນບໍ່ຍາດກັນຄືແຕ່ກ່ອນ. ຄືແຕ່ກ່ອນ ໂອ້ ຍາດກັນໃສ່ອີ່ຫຼີ. ໂອ້ ມັນແຖວນີ້ມາຊຸດນັ້ນເພິ່ນຍັງເປັນລຳ ດຽວນີ້ຂຽວແລ້ວ. ໂອ້ ງາມໆ ມັນຊຸດນີ້. ເອົ້າ ແຖວນີ້ເພິ່ນຄືມີ ຄືປົ່ງໄວແທ້ ບັດແຖວບ່ອນອື່ນຄືບໍ່ເຫັນປົ່ງ. ເພິ່ນຫົດນ້ຳບໍ່ຈັກເນາະ ໃສ່ນ້ຳປະປາ. ໂອ້ໂຫ ສະພາບເສັ້ນທາງພີ່ນ້ອງ. ເອົາ ເລາະຍາວໄປເລື້ອຍໆເດີພີ່ນ້ອງເອີຍ ຕິດຕາມຊົມນຳກັນ ຈະໄດ້ເປັນກຳລັງໃຈໃຫ້ແດ່ເດີ. ຂີ້ຝຸ່ນດຽວນີ້ເຕັມໂຕແລ້ວ. ທາງນີ້ກໍມັນຄືກັນ ມັນຕົ້ນ. ລຳງາມເນາະ ກຳລັງເອົາໃສ່. ບ້ານຫຍັງເນາະ ບ້ານນີ້ ຄືບໍ່ເຫັນປ້າຍ? 3860 ລາຄາເກົ່າຕິ. ໂອ້ ຂາຍລຳມັນເດີແຖວນີ້ ຂາຍລຳມັນ. ມັດເທົ່າໃດເນາະ? ຈຸກເປັນຈຸກຊະເລີຍ. ຫາກສະພາບເສັ້ນທາງກະສ່ຳນີ້ກະຖືວ່າໄປໄດ້ຢູ່ພີ່ນ້ອງ ເຖິງວ່າຄັນຍາກແຮງເນາະ ແຕ່ວ່າຍາມຝົນນີ້ແຫຼະ ຍາມຝົນນີ້ຢາກວ່າສົມຄວນເຕີບ. ໂອ້ ເຂົ້າມາບ້ານນີ້ ເຮືອນຫຼັງງາມ ຫຼັງໃຫຍ່ຫຼາຍອີ່ຫຼີພີ່ນ້ອງ. ອໍ ໂທ້ ໂອ້ ເຮືອນຫຼັງນີ້ເປັນໂມເດີນ ສຸດຍອດເລີຍ. ຕອນນີ້ເຮົາເດີນທາງມາຮອດບ້ານດົງບັງ. ໂອ້ ນີ້ບ້ານດົງບັງພີ່ນ້ອງ. ໂອ້ ປະ ອໍ ພີ່ນ້ອງເອີຍ ເສັ້ນທາງພິລຶກແທ້. ວິດຈາກບ້ານເລນແລ້ວກໍຊິເປັນບ້ານດົງບັງເນາະ. ໂອ້ ບ້ານດົງບັງ. ອໍ ເຮືອນຫຼັງໃຫຍ່ອີ່ຫຼີພີ່ນ້ອງ ເຂົ້າມາທາງໃນ ດົງບັງ. ໂອ້ໂຫ ອໍ ເລົ້າເຂົ້າເດ້ນີ້ເນາະ ເລົ້າເຂົ້າໃຫຍ່ຂະໜາດ. ບັນຍາກາດບ້ານດົງບັງພີ່ນ້ອງ. ໂອ້ ເຮືອນແບບຄລາສສິກເລີຍຕົວນີ້ ເຮືອນເກົ່າ. ອັນນີ້ຄືວັດບ້ານດົງບັງ. ໂອ້ ວັດໃຫຍ່ຢູ່ເດີພີ່ນ້ອງເອີຍ ອ້ອມກຳແພງຢ່າງດີ ດົງບັງ. ໂອ້ ດົງບັງພີ່ນ້ອງ. ແຖວນີ້ເພິ່ນປູກກ້ວຍນຳເດີ. ໂອ້ ເຮືອນ ປ້າ ຫຼັງງາມເລີຍ ເຮືອນຫຼັງ. ປູກສວນກ້ວຍນຳເດີແຖວນີ້. ໂອ້ ແຕ່ກ່ອນລາວງາມນີ້ ໂອ້ ມີຮ້ານນຳເດີຈຸດນີ້ ຮ້ານເຝີ ຮ້ານເຂົ້າປຽກ. ແຕ່ກ່ອນລາວງາມນີ້ ຂຶ້ນຊື່ລືນາມເລື່ອງກ້ວຍເດ້. ແຕ່ກີ້ເພິ່ນພາກັນປູກກ້ວຍ ໂອ້ຍ ດຽວນີ້ບໍ່ຄ່ອຍໄດ້ປູກແລ້ວເດ້. ກ້ວຍເຄືອໜຶ່ງ ເຄືອໜຶ່ງ 3000 ກີບຕອນນັ້ນ. ໂອ້ຍ 3000 ກີບ. ແຕ່ວ່າດຽວນີ້ຈັກເຄືອເທົ່າໃດແຫຼະ ມັນເຄືອລະແສນບໍ່? ນີ້ກຽມໄຖແຫຼະແຖວນີ້. ບາງບ່ອນກໍເປັນແບບແຫ້ງໆເນາະ ແຕ່ວ່າບາງບ່ອນກໍເປັນແບບດິນຊຸ່ມ ສົງໄສແບບເພິ່ນໄດ້ໂປ້ມນ້ຳນະ ແຖວນີ້ແບບເຈາະນ້ຳ ແລ້ວກໍໄດ້ນ້ຳຂຶ້ນມາ. ບັດແຖວນີ້ພັດບໍ່ທັນໄດ້ໄຖເນາະ ແຖວນີ້. ໂອ້ໂຫ ສະພາບເສັ້ນທາງພີ່ນ້ອງເອີຍ. ໂຢ ໂອ້ຍ ສູ້ຊີວິດຂະໜາດ ຕາກ້ອງສູ້ຊີວິດ. ໂອ້ຍ ມົວເລີຍກ້ອງດຽວນີ້. ເອົາ ວິດລົດຄັນນີ້ກ່ອນ ເຮົາຈັ່ງຊິເຊັດກ້ອງ. ສະບາຍຜູ້ຂີ່ລົດໃຫຍ່ເນາະ. ໂອ້ຍ ຢຽບເອົາ ຢຽບເອົາ. ເອົາ ລົດຈັກກໍຟ້າວແຊງ ຄັນບໍ່ແຊງກໍດົມຂີ້ຝຸ່ນເດ້. ແຕ່ວ່າຍາມຝົນກໍສະບາຍຢູ່ພີ່ນ້ອງ ມັນບໍ່ໄງ. ແຕ່ວ່າທາງມື່ນ ມື່ນແທ້ໆເດ້ທາງນີ້ ມັນເປັນດິນແບບດິນພູເຂົາໄຟພີ່ນ້ອງ. ດິນພູເຂົາໄຟນີ້ມື່ນອີ່ຫຼີເດີ ບໍ່ຄືແບບດິນຊາຍ ດິນດາກ ດິນອັນນັ້ນເດ້. ດິນທາງນີ້ ໂອ້ຍ ຍ່າງຢູ່ຊື່ກໍຍັງລົ້ມ. ໂອ້ ແຖວນີ້ມັນຕົ້ນ ສວຍງາມເລີຍ. ແມ່ນບໍ່? ແຖວນີ້ເຂົາວ່າແລ້ວ ນີ້ມັນເປັນແບບພື້ນທີ່ເສດຖະກິດອີ່ຫຼີນີ້. ແຖວນີ້ບໍ່ຄ່ອຍມີກາເຟດອກ ແຖວນີ້ຈະເວົ້າເລື່ອງມັນເປັນສ່ວນໃຫຍ່ເນາະ. ຖ້າວ່າເວົ້າເລື່ອງເຮັດມັນນີ້ ຈະແມ່ນບໍ່ໄຫວທາງນີ້ເດ້ ທາງເກັບເຜິ້ງນາມີນີ້ ທາງແຖວບໍລິເວນເຂດນີ້ນະ ບ້ານດົງນີ້ໄປນີ້. ແຕ່ວ່າເລື່ອງກາເຟແຫຼະແມ່ນພຸ້ນແຫຼະ ຂຶ້ນໄປທາງວັງຍາວ ຫ້ວຍແສງ ໜອງຕົມ ດາເຊຍເນາະ ພໍ່ເຂັມໄປຊັ້ນ. ທາງນັ້ນເວົ້າເລື່ອງກາເຟ ທາງນັ້ນຊາຍແດນປາກຊ່ອງເດ້. ຈັກຮອດບ້ານຫຍັງລະພີ່ນ້ອງເອີຍ ບໍ່ແມ່ນບ້ານດົງສວງບໍ່? ດຽວຂໍອະນຸຍາດເຊັດກ້ອງກ່ອນພີ່ນ້ອງ. ໂອ້ຍ ມັນຄວັນມັນອັນນະ. ເດີນທາງຕໍ່ພີ່ນ້ອງເອີຍ. ວິດບ້ານດົງບັງ ແລ້ວກໍກາຍເປັນບ້ານນາບອນ. ບ້ານນາບອນ. ເວົ້າແທ້ ເສັ້ນທາງເສັ້ນນີ້ມີແຕ່ເຮືອນຫຼັງໃຫຍ່ຫຼັງງາມພີ່ນ້ອງ. ຊ່ຳນີ້ນີ້ຖືວ່າມີເງິນແລ້ວໃດ໋ນີ້. ເຮືອນຫຼັງໃຫຍ່ຄືຈັ່ງຊີ້ນະ ບໍ່ໄດ້ທຸກເດ້ພີ່ນ້ອງເອີຍ ຊາວບ້ານເຂດນີ້ນະ. ເບິ່ງແຕ່ເຮືອນເພິ່ນນີ້ ເຮືອນໄມ້ຢູ່ ກະເຮືອນໄມ້ຫຼັງໃຫຍ່ ບໍ່ໄດ້ຫຼັງນ້ອຍໆເດີ. ພຸ້ນ ນີ້ຄືເຮືອນຫຼັງນີ້ ຫຼັງໃຫຍ່ ບ້ານນາບອນນີ້. ໂອ້ ອໍ ໂທ້ ນີ້ເຮືອນຫຼັງ ເຮືອນກໍ່ ມຸງກະເບື້ອງຄັກແນ່. ໂອ້ໂຫ ມີລົດຣີໂວ ລົດຟອດ ລົດໄຖ. ໂອ້ ຜູ້ສາວຍ່າງຂ້າມທາງອີກ. ໂອ້ ພີ່ນ້ອງເອີຍ ບັນຍາກາດດີເລີຍແຖວນີ້. ເຫັນຕົ້ນຄູນ ກໍຄິດຮອດບຸນປີໃໝ່ລາວ ພີ່ນ້ອງ. ລົດຢ່າຮົ່ວກໍແລ້ວກັນເດີພີ່ນ້ອງເອີຍ. ຄັນຮົ່ວນີ້ບໍ່ຈັກຊິໄປຈອດແຖວໃດເດນີ້. ຄ່ອຍໄປເນາະ. ມາລອງເສັ້ນທາງເບິ່ງແຖວນີ້. ອໍ ເຮືອນຫຼັງນີ້ຄືວ່າຫຼັງກຸບງາມແທ້. ທຳມະດາເດີເຮືອນຫຼັງນີ້ນະ ຫຼັງສູງ. ນີ້ເຮືອນແບບສະໄຕແບບທັນສະໄໝເບິດນີ້. ບໍ່ທຳມະດາເດີ. ຈະມີສຸກສາລານຳອີກເດ້ຈຸດນີ້ ນີ້ສຸກສາລາບ້ານນາບອນ ນີ້ສຸກສາລານາບອນ ໂຮງໝໍນ້ອຍ. ບ່ອນໃດມີສຸກສາລານີ້ຖືວ່າເປັນບ່ອນຊຸມຊົນໃຫຍ່ສຸດລະ. ໂຕນີ້ຈະເປັນໂຮງຮຽນ ໂອ້ ມີໂຮງຮຽນມັດທະຍົມນຳເດີ. ໂອ້ ພີ່ນ້ອງ ທຳມະດາຕິຊັ້ນນະ. ນີ້ໂຮງຮຽນມັດທະຍົມສົມບູນເນາະ. ອ້າວ ພີ່ນ້ອງເດີນທາງຕໍ່ເນາະ ບ້ານນາບອນ ບ້ານໃຫຍ່ເດີນາບອນນີ້ ມີຮອດສຸກສາລາ ໂຮງຮຽນກໍມີຮອດມັດທະຍົມສົມບູນ ມ.1 ຮອດ ມ.7. ໂອ້ ບາງຢ່າງລົດ ອັນນ່າ ບັນທຸກທ່ຽວບາງຢ່າງນີ້ ໄງກຸບເລີຍ. ໂອ້ ທາງນີ້ຮູ້ສຶກວ່າຢາກລຽບໆແດ່ບັດນີ້. ແຖວນີ້ເຂົ້າມາຈະເປັນດົງເດ້ ປ່າເປັນດົງແລ້ວບັດນີ້. ເຂົ້າມາພັດເປັນດົງເນາະ ແຖວນີ້ ໂຊນບ້ານນາບອນນີ້. ແຖວນີ້ພັດບໍ່ເປັນສວນເປັນຫຍັງເດ້ບັດ ຈະເປັນລັກສະນະແບບດົງ. ໂອ້ ດົງແນວນີ້ຫາເຫັດຄືຊິໄດ້ ບັດຍາມມັນເກີດ. ເຂົ້າມາແຖວນີ້ອາກາດດີເລີຍ ເຢັນສະບາຍເລີຍ. ມັນຕົ້ນໄມ້ຫຼາຍເນາະ ມັນເຢັນ ມັນຮູ້ສຶກວ່າເຢັນແຖວນີ້. ຮູ້ສຶກແບບຢາກວ້າເວ ພີ່ນ້ອງເອີຍ ມາຮອດແຖວນີ້. ບ້ານນາບອນ ນາບອນ ແລ້ວກໍເກັບເຜິ້ງນາໝີຕິບາດນີ້. ແຕ່ວ່າທາງເສັ້ນນີ້ມີໄຟເຂົ້າທຸກບ້ານເລີຍເດີ ສັງເກດເບິ່ງເສົາໄຟເນາະ ຍາວເລີຍເສົາໄຟ. ນ້ຳໄຫຼໄຟສະຫວ່າງ ມີໄຟຟ້າໃຊ້ທຸກເຮືອນ. ມັນຕົ້ນເທົ່າໃດນໍ? ຊ່ວງນີ້ ໂອ້ ຍັງຮັບຊື້ມັນຢູ່. ໂອ້ ປ້າຍແນມບໍ່ເຫັນເລີຍ ປ້າຍ. ຂໍແຕ້ມໃໝ່ແລ້ວເນາະ. ມັນແຫ້ງ 4200 ມື້ນີ້. ໂອ້ ໂຕນໜຶ່ງ 4 ລ້ານ 2 4 ລ້ານ 2 ແສນກີບ ໂຕນໜຶ່ງ. ປະມານ 100 200 ໂດລາເນາະ ໂຕນໜຶ່ງ. ໂອ້ ບ້ານດົງຊວງ ພີ່ນ້ອງ ມາຮອດນີ້. ບ້ານດົງຊວງ ຈຸດນີ້ຈະມີປ້ຳນ້ຳມັນ. ບັນຍາກາດບ້ານດົງຊວງ ເມືອງເລົ່າງາມ ແຂວງສາລະວັນ. ຈຸດນີ້ຈະມີປ້ຳນ້ຳມັນເດີພີ່ນ້ອງເອີຍ. ນີ້ ເອົາ ໃກ້ຊິຮອດເຂດວາປີແລ້ວພີ່ນ້ອງ. ບໍ່ຮູ້ວ່າດົງຊວງນີ້ຍັງຂຶ້ນກັບວາປີບໍ່ ຫຼືວ່າເລົ່າງາມພີ່ນ້ອງເອີຍ. ຈຸດນີ້ຈະມີປ້ຳນ້ຳມັນດົງຊວງ. ແຕ່ວ່າທາງແນວນີ້ລົດໃຫຍ່ກໍມາໂອເຄຢູ່ເນາະ. ໂອ້ໂຫ ຈຸດນີ້ຈະມີປ້ຳນ້ຳມັນດົງຊວງ. ໂອ້ ລົດ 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 ໂອ້ ກຸ້ມເລີຍພີ່ນ້ອງເອີຍ. ບ້ານດົງຊວງພີ່ນ້ອງ. ຍ ບ້ານດົງຊວງ ພີ່ນ້ອງເອີຍ. ແຕ່ກ່ອນທາງໄປທາງນີ້ເດ້ ດຽວນີ້ເພິ່ນເຮັດຕັດໃໝ່ ຊື່ເລີຍ ຊື່ຜ່ານໝູ່ບ້ານເລີຍ. ແຕ່ກ່ອນກ່ຽວໄປທາງຫຼັງເນາະ ດົງຊວງ. ມີໂຊລາເຊວນຳເດີບາດນີ້. ບ້ານດົງຊວງ. ມາແຖວນີ້ພັດທາງລຽບ ມັນຈະບໍ່ເຕັ້ນຫຼາຍ ທາງຈະບໍ່ເປັນຄື້ນຫຼາຍ ສະບາຍຢູ່ບັດນີ້. ກໍຊິເວົ້າແລ້ວກໍທາງດີຢູ່ໃດ໋ ຄ່ອຍຂີ່ມາເນາະ. ເຮົາບໍ່ຢາກລັດໄກ ໄປເມືອງຄົງຊີ້ນະ. ຈຸດນີ້ຈະມີໂຮງສີເຂົ້າ ແມ່ນບໍ່? ບ້ານດົງຊວງບໍ່ເອີ້ນ? ຕາມປ້າຍເລີຍ ບ້ານດົງຊວງເນາະ. ບ້ານດົງຊວງນະ ບໍ່ຮູ້ວ່າເຂົ້າໄປບັດນີ້ເປັນເຂດວາປີເລີຍບໍ່? ເດ້ ແຕ່ກີ້ທາງມັນອອກມາທາງນີ້ເດ້ ມັນສອດໄປທາງຫຼັງ. ທາງພິລຶກຂະໜາດ ພີ່ນ້ອງເອີຍ. ແຖວນີ້ມາຮອດເຂດນີ້ ເຮົາຈະສັງເກດເຫັນໄຮ່ນາໄດ້ບັດນີ້. ແຖວນີ້ຈະເຮັດນາ ເຂດລາວງາມນີ້ບໍ່ຄ່ອຍເຫັນນາເລີຍ. ນາກໍແບບ ໂອ້ ຄືຊິຫຼາຍປີແຕ່ເຂົາບໍ່ໄດ້ເຮັດນີ້ ແຫ້ງແລ້ງຂະໜາດ. ຊ່ວງຍາມແລ້ງເດ້ພີ່ນ້ອງ. ເອົາ ຕອນນີ້ສະພາບເສັ້ນທາງກໍຄືວ່າດີໃນລະດັບໜຶ່ງພີ່ນ້ອງ ເຮົາຂີ່ມານີ້ ທາງບໍ່ເຕັນລະ ສະບາຍ ສະບາຍ ລົດໃຫຍ່ມາໄດ້ເນາະ ຄ່ອຍຂັບມາ ລົດກະບະ ແຕ່ວ່າລົດເກັງນີ້ບໍ່ຢາກແນະນຳເລີຍແຫຼະ ລົດເກັງ. ແຖວນີ້ຈະເປັນແບບປ່າ ອີ່ຫຍັງກໍເອີ້ນປ່າເລົາຫວາ ເປັນດົງເນາະແຖວນີ້. ສະພາບ ແຖວນີ້ບໍ່ຄ່ອຍເຫັນເພິ່ນປູກມັນເນາະ. ຕອນນີ້ມີລົດແລ່ນມາທາງຫຼັງເຮົາ. ໂອ້ ໄງກຸບພີ່ນ້ອງເອີຍ. ດຽວໃຫ້ເພິ່ນໄປກ່ອນເນາະ. ໃຫ້ເພິ່ນໄປກ່ອນ. ເອີ ໜັກພໍສົມຄວນພີ່ນ້ອງ ຂີ່ລົດຈັກມາເສັ້ນທາງນີ້. ໂອ້ ແຖວນີ້ເພິ່ນກຳລັງເຄຍພື້ນທີ່ດິນຊິປູກຝັງ. ໂອ້ ເສັ້ນທາງຕອນນີ້ແນມຫາບໍ່ເຫັນຫຍັງເລີຍ ແນມຫາຫຍັງບໍ່ເຫັນເລີຍພີ່ນ້ອງເອີຍ. ຄັນຟ້າເພິ່ນປູທາງຢາງນີ້ ໂອ້ ຄືຊິມ່ວນເນາະພີ່ນ້ອງ ທ່ຽວເສັ້ນນີ້ກໍໄດ້. ວ່າປີລາວງາມນີ້ທ່ຽວຫາກັນສະບາຍແຫຼະບາດນີ້. ແຕ່ກ່ອນກໍເປັນທາງແຄບໆເດ້ພີ່ນ້ອງ ເປັນທາງທ່ຽວແບບນ້ອຍໆ ແລ້ວເພິ່ນມາເຮັດທາງຂະຫຍາຍໃຫຍ່ແບບນີ້ຫັ້ນ ຫວ່າງບໍ່ພໍເທົ່າໃດນີ້ແຫຼະ ໄດ້ລະ 10 ປີ ກໍຖືວ່າບໍ່ດົນເນາະ 10 ປີນີ້ກໍໄດ້. ແຕ່ກ່ອນແຮ່ງທາງແຄບໆໜຶ່ງ ໂອ້ຍ ຄືທາງໄປໄຮ່ໄປນານີ້ ມາແຖວນີ້. ບໍລິສັດກໍຫຼາຍເດີພີ່ນ້ອງ ແຖວນີ້ ບໍລິສັດໄທຊິງ. ເປັນນາແລ້ວແຖວນີ້. ເອົາ ຍັງອີກບໍ່ໄກພີ່ນ້ອງເອີຍ ເຮົາເດີນທາງມາຮອດນີ້ກໍສ່ຳກັບເຄິ່ງໜຶ່ງແລ້ວ ໃກ້ຊິຮອດເມືອງວາປີແລ້ວບັດນີ້. ເອົາມັນມາຂາຍ ໃຜກໍໄດ້ ຊ່ວງຂາຍມັນ ຂາຍແລ້ວກໍປູກໄປນຳ. ໂອ້ ເຮືອນຫຼັງນີ້ໃຫຍ່ອີ່ຫຼີ. ບ້ານຫຍັງເນາະ ບາດນີ້ເຮົາມາຮອດນີ້ ມີໂຊລາເຊວແນວນີ້ ບໍ່ມີປ້າຍຂຽນໃສ່ອີກ. ບ້ານເກັບເຜິ້ງເບາະ? ເອີ ດຽວມັນມີໂຮງຮຽນຢູ່ຈຸດນີ້ ເຮົາຊິຖ່າຍໄປ. ອໍ ຕົ້ນໄມ້ຕົ້ນນີ້ ຕົ້ນອີ່ຫຍັງວະ? ນີ້ເນາະ ມີປ້າຍຢູ່ ບ້ານເກັບເຜິ້ງພີ່ນ້ອງ. ຕອນນີ້ມາຮອດບ້ານເກັບເຜິ້ງລະ ລະຫັດ 043 ເກັບເຜິ້ງນາມີ ເຂົ້າໄປເລີຍ. ໃຫຍ່ເຕີບໄດ໋ບ້ານນີ້ກໍໄດ້. ຕອນນີ້ເຮົາມາຮອດບ້ານເກັບເຜິ້ງ ເລົ່າງາມສາລະວັນເນາະ. ອັນນີ້ປ້າຍບ້ານເດ້ນີ້ ແຕ່ວ່າຍັງບໍ່ທັນໄດ້ຂຽນປ້າຍຫຍັງໃສ່. ເກັບເຜິ້ງ ນີ້ບ້ານໃຫຍ່ເດີພີ່ນ້ອງ ເກັບເຜິ້ງ. ບ້ານເກັບເຜິ້ງ. ໂອ້ ເພິ່ນເຮັດນາແຊງເດີພີ່ນ້ອງ ທາງນັ້ນ ປໍ ຂຽວງາມຂະໜາດ ນາແຊງພຸ້ນ. ແຖວນີ້ເພິ່ນເຮັດນາແຊງໄດ້ເນາະ ຮັກກະຮູ້ເລີຍພີ່ນ້ອງເອີຍ. ພຸ້ນເນາະ ຂຽວງາມເລີຍທາງ. ບ້ານນີ້ເຮັດນາແຊງພີ່ນ້ອງ. ນີ້ທາງຂ້າງເຮົານີ້ເປັນນາແຊງ ມີຄອງຊົນລະປະທານເນາະ. ໂອ້ ມີເດັກນ້ອຍຫຼິ້ນນ້ຳຢູ່ຈຸດນີ້ ເປັນຄອງເນາະ. ໂອ້ ເບິ່ງ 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 ຖ່າຍເບິ່ງບັນຍາກາດ. ເພິ່ນເຮັດນາແຊງພີ່ນ້ອງແຖວນີ້. ໂອ້ ງາມເລີຍ ຕົ້ນຄູນເຫຼືອງງາມ. ມີຄອງຊົນລະປະທານເນາະ ຢູ່ຈຸດນີ້. ອຸດົມສົມບູນຕິສັນບ້ານນີ້ ມີນ້ຳມີຫຍັງນີ້ ເຮັດນາແຊງໄດ້. ອໍ ນີ້ຄືບັນຍາກາດບ້ານເກັບເຜິ້ງນາມີພີ່ນ້ອງ. ໂອ້ ຄັກເດີບ້ານນີ້ ເຂົ້າມາດ້ານໃນ. ໂອ້ ເປັນຕາມ່ວນ ເປັນຕາມ່ວນອີ່ຫຼີພີ່ນ້ອງ. ອໍ ໂທ້ ບັນຍາກາດບ້ານເກັບເຜິ້ງ ເມືອງເລົ່າງາມ ແຂວງສາລະວັນ. ໂອ້ ເປັນຕາມ່ວນອີ່ຫຼີພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ. ອໍ ມີລົດຟອດ ລົດໄຖເບິດຄູ່ຫຼັງເຮືອນເລີຍ. ອໍ ໂອ້ ບັນຍາກາດບ້ານເກັບເຜິ້ງ. ເຮັດນາເດ້ພີ່ນ້ອງ ມີນາແຊງເນາະ. ນາແຊງ. ບ້ານນີ້ມ່ວນເລີຍ ບ້ານນີ້ເປັນຕາມ່ວນອີ່ຫຼີ. ຕາມ່ວນ ເປັນຕາມ່ວນ. ໃກ້ໆຊິຮອດວາປີແລ້ວພີ່ນ້ອງ. ເມືອງເລົ່າງາມ ຫ້ອງການກະສິກຳ. ໂອ້ ເມືອງເລົ່າງາມພີ່ນ້ອງ. ເສັ້ນທາງພີ່ນ້ອງເອີຍ ລົດຂົນຖ່ານ ຖ່ານດັງໄຟ. ອໍ ມາຮອດນີ້ເພິ່ນຄຸກຄັກຄຸກຄັກ. ມາເບິ່ງປ້າຍນີ້ ໂອ້ຍ ປ້າຍກໍແນມບໍ່ເຫັນຮອດປ້າຍ ລຶບຖິ້ມເບິດແລ້ວ. ຕອນນີ້ນ້ຳມັນເຮົາກໍຍັງເຕັມຖັງຢູ່ ເບິດບໍ່ຫຼາຍ. ລົດຕູ້ຂ້ອຍມານີ້ໄດ້ຢູ່ນີ້ ເຂົາວ່າມາທາງເກັບເຜິ້ງນາມີນີ້. ຊ່ວງໜຶ່ງມັນເປັນຂຸມ ໂອ້ຍ ຍາກເນາະ. ດຽວນີ້ສະບາຍແລ້ວ. ໂອ້ ບັນຍາກາດດີເລີຍ. ມີຮ້ານຄ້ານ້ອຍໆຢູ່ຈຸດ ໂອ້ ຄວາຍ ແຖວນີ້ເພິ່ນຍັງລ້ຽງຄວາຍຢູ່ແຖວນີ້. ເຂົ້າມາແຖວນີ້ທາງຈະແຄບແລ້ວບັດນີ້. ຖ້າເຮົາຂີ່ລົດໄວນີ້ກະຄາວດຽວໄດ໋ພີ່ນ້ອງ ປະມານ 30 ນາທີຮອດລະ. ອັນນີ້ເຮົາຂີ່ລົດຊ້າຊື່ໆເນາະ. ນອນ ບ້ານກາງບໍ່ພີ່ນ້ອງເບິ່ງ. ມັນແມ່ນໂຮງຮຽນຫຍັງເນາະ? ດຽວຊູມມາກ່ອນ. ໂຮງຮຽນ ມຕ ບ້ານກາງ. ໂອ້ ຕອນນີ້ເຮົາມາຮອດບ້ານກາງພີ່ນ້ອງ. ບ້ານກາງ ປິດເກັບເຜິ້ງ ແລ້ວກໍບ້ານກາງ. ແຖວນີ້ຈະມີຄອງຊົນລະປະທານ ຈະມີຄອງນ້ຳ. ແຖວນີ້ມີຫຼັກສັນຍານອິນເຕີເນັດນຳເດີ. ມາຮອດເສີຍເນາະແຖວນີ້ ທາງຂ້າງເຮັດນາແຊງ. ຖືຈັກໃຫຍ່ແທ້. ນີ້ມັນຊິເປັນຄື້ນຢູ່ບ່ອນນີ້ເນາະ. ແຖວນີ້ຄັນຝົນຕົກນີ້ນ້ຳຖ້ວມທາງເດ້ແຖວນີ້. ບ້ານກາງພີ່ນ້ອງ. ໃດກໍກຽມກະຕຸກໃສ່ ໄປຊື້ນ້ຳມັນເນາະ. ຕອນນີ້ເຮົາເດີນທາງມາຮອດບ້ານກາງພີ່ນ້ອງ. ອ້າວ ບ້ານຄືປ້າຍປີ້ນຫົວບາດນີ້ ໂອ້ຍ. ບ້ານເພິ່ນກໍບໍ່ເຮັດດີໆແດ່ເນາະ ມາເຮັດປ້າຍປີ້ນຫົວແນວນີ້ ໂອ້ຍ ບ້ານກາງ ຂຶ້ນກັບເຫຼົ່າງາມເດ້ນີ້. ໂຮງຮຽນອະນຸບານບໍ ໂຮງຮຽນປະຖົມບໍ? ມີອະນຸບານນຳເດ້ຢູ່ຈຸດນີ້ ບ້ານກາງພີ່ນ້ອງ. ອໍ ເຮືອນຫຼັງນີ້ໃຫຍ່ເລີຍ ເຮືອນໃໝ່ ດອກຄູນເຫຼືອງງາມຕາມສາຍທາງ. ໂອ້ ເດີ່ນບ້ານງາມເນາະທາງນີ້ ກ້ຽງດີ ສະອາດ. ໝູ່ບ້ານພີ່ນ້ອງເອີຍ ໝູ່ບ້ານເຂດຊົນນະບົດ ສປປ ລາວ. ໝູ່ບ້ານຊົນເຜົ່າເດ້ພີ່ນ້ອງແຖວນີ້. ແບ້ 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 ແບ້. ຫ້ອງການບ້ານກາງ ເມືອງເຫຼົ່າງາມ ແຂວງສາລະວັນ. ຍັງຂຶ້ນກັບເມືອງເຫຼົ່າງາມຢູ່ເນາະແຖວນີ້ ຍັງຢູ່ເຂດເມືອງເຫຼົ່າງາມຢູ່. ກຸ່ມ 7 ບ້ານກາງ ກຸ່ມ 7. ບ້ານກາງ ກຸ່ມ 7. ໂອ້ ເສັ້ນທາງ ປະໂທ ແລ່ນຊອກແຊກຊອກແຊກເລີຍ ໂຢ. ຂີ້ຝຸ່ນ ບໍ່ຮູ້ວ່າກ້ອງຕອນນີ້ເປັນຈັ່ງໃດນະ ມົວຄັກແລ້ວວ່າບາດນີ້. ໂອ້ ນາຂຽວງາມອີ່ຫຼີພີ່ນ້ອງ ນາຫຼືໄຮ່. ໂອ້ຍ. ໂອ້ ມາແຖວບ້ານກາງນີ້ທາງຍາກໆເນາະ ເປັນແບບຄື້ນ ປັນຄືດເປັນຂຸມ. ໂອ້ໂຫ ໂອ້ ຖຽງນີ້ເຮັດຄັກອີ່ຫຼີເນາະ ເຮັດເປັນເສົາແບບສູງຍາວ ເປັນຕົ້ນເລີຍ. ໂອ້ ແຖວນີ້ເປັນຄື້ນເນາະ ແຖວບ້ານກາງນີ້ ທາງນີ້ເປັນຄື້ນເປັນຂຸມນີ້. ແຖວນີ້ເພິ່ນຍັງບໍ່ທັນປູກມັນເນາະ ແຖວນີ້ ຫາກດິນແຖວນີ້ບໍ່ຄ່ອຍງາມປານໃດ ກໍເບິ່ງ ເປັນແບບເປັນຫີນ ເປັນອັນນະ ບໍ່ງາມປານໃດ ດິນມີຫີນ. ໂອ້ໂທ້ ຂົວຫ້ວຍຈະລວຍ 3 ໂອ້ ຂົວຫ້ວຍຈະລວຍ 3 ພີ່ນ້ອງ. ຂົວຫ້ວຍຈະລວຍ. ແຕ່ກ່ອນພຸ້ນນະ ທ່ຽວລົງລຸ່ມພຸ້ນນະ ຂົວນີ້ແຕ່ກ່ອນນະ ໂອ້ ທາງຍາກຄືຫຍັງນີ້. ໂອ້ ແຕ່ວ່າບັນຍາກາດດີເລີຍພີ່ນ້ອງເອີຍ. ບັນຍາກາດຂົວຫ້ວຍຈະລວຍ ນ້ຳໃສໆ ຫ້ວຍຈະລວຍ ປູກຜັກໄວ້ທາງນັ້ນເນາະ ທາງນັ້ນປູກຜັກ. ພີ່ນ້ອງເອີຍ ເດີນທາງຕໍ່. ຕະກີ້ເປັນຂົວໄມ້ ໂອ້ຍ ໄຕ່ຍາກຄືຫຍັງ. ດຽວນີ້ເຮັດເປັນຂົວເບຕົງແລ້ວ. ຖ້າເຮັດຂົວເບຕົງແລ້ວ ຕໍ່ໄປກໍຊິຕ້ອງເປັນທາງຢາງຫັ້ນແຫຼະເນາະ. ຊ່ວງນີ້ອາກາດຮ້ອນເອົ້າພີ່ນ້ອງ ແຫ້ງແລ້ງອີ່ຫຼີ. ເດືອນ 4 ເດືອນເມສານີ້ ໂອ້ຍ. ໂອ້ ເຮືອນໄມ້ງາມອີ່ຫຼີເນາະແຖວນີ້ ເຮືອນໄມ້ງາມອີ່ຫຼີ ມຸງສັງກະສີ ເລົ້າເຂົ້າ. ທາງໜ້າທາງເລີຍ. ຈັກບ້ານຫຍັງພີ່ນ້ອງເອີຍ ບ້ານແຖວນີ້ເອີ້ນ ສູງຂະໜາດເຮືອນ ຍົກສູງເນາະ. ໂອ້ ເປັນຕາມ່ວນເດີບ້ານນີ້. ໂອ້ ແບ້ຫຼາຍເດ້. ບໍ່ມີປ້າຍເພິ່ນຂຽນໃສ່ເນາະ ຈັກບ້ານຫຍັງເວີຍ. ບ້ານນາໝີ ໂອ້ ບ້ານນາໝີພີ່ນ້ອງ ກຸ່ມ 7 ນາໝີກຸ່ມ 7. ໂອ້ ເສັ້ນທາງແຖວນາໝີນີ້ ຢາກເປັນຄື ໂອ້ຍ. ໂອ້ ຈຸດນີ້ຈະມີໂຮງງານນ້ຳດື່ມເນາະ ໂຮງງານນ້ຳດື່ມ. ທາງໃນຈະມີສວນກ້ວຍເດີພີ່ນ້ອງ ເປັນໂຮງງານກ້ວຍໃຫຍ່ ຄືວ່າຂອງຄົນຈີນບໍ? ອໍ ໜອງປາວະນີ້. ບ້ານນາໝີ 30 ກິໂລແມັດ. ບໍ່ຮູ້ວ່າຄລິບນີ້ຊິຍາວຈັກຊົ່ວໂມງເນາະ ໄດ້ບໍ່ຊົ່ວໂມງປາຍ 2 ຊົ່ວໂມງພີ່ນ້ອງ. ຄົນເບິ່ງນີ້ກໍຢາກເຫງົານອນນຳແຫຼະນະ ແຕ່ວ່າເພື່ອ ວາມລະອຽດຂອງເສັ້ນທາງເນາະ. ເຮົາຊິເກັບພາບຍາວໆໄປເລີຍ ຈົນສຸດຮອດບ້ານໜອງບົວພຸ້ນແຫຼະ. ໂອ້ ນີ້ຈະເປັນສາຍຫ້ວຍລຳທານ. ບ້ານຫຍັງເນາະບາດນີ້? ອໍ ຫ້ອງການບ້ານບໍ່? ບໍ່ຕິດປ້າຍໃສ່ເລີຍເນາະ. ບ້ານນີ້ຄັກເດ້ ເສັ້ນທາງນີ້ມີສະເໜ່ເດີ. ແບບວ່າເຮົາຂີ່ລົດກາຍໝູ່ບ້ານແຕ່ລະບ້ານນະ ຈະເປັນເຫັນແບບວິຖີຊີວິດຊາວບ້ານແບບ ແລ້ວກໍເຮືອນຊານບ້ານຊ່ອງຂອງເພິ່ນນີ້ນະ ແບບລຽບງ່າຍເນາະ ຄິດເຫັນແບບສະໄໝແຕ່ກີ້ເລີຍນະ. ອີ່ຫຼີກໍພີ່ນ້ອງ ເຮືອນແບບນີ້ເລີ່ມຫາເບິ່ງໄດ້ຍາກແລ້ວເດ້. ເຮືອນໄມ້ ເຮືອນຝາກະຕີນີ້ນະ. ແຖວນີ້ ໂອ້ ປີໃໝ່ນີ້ເຂົາຫຼິ້ນແບບຄຶກຄື້ນເດີ ແຖວນີ້ ເດັກນ້ອຍຫົດນ້ຳແຄມທາງເດ້. ວ້າວ ທົ່ງນາສີຂຽວງາມອີ່ຫຼີ. ວ້າວ ວ້າວ ວ້າວ. ໂອ້ ສາຍນ້ຳເຢັນໆ ພີ່ນ້ອງເອີຍ. ເພິ່ນເຮັດອັນນ່າ ນາແຊງໄດ້ ຍ້ອນວ່າມີສາຍອັນນ່າ ນ້ຳແບບຊົນລະປະທານເນາະ. ໂອ້ ຫອມເຂົ້າເລີຍພີ່ນ້ອງເອີຍ. ມາຮອດຈຸດນີ້ຫອມເຂົ້າເປັນຫອມເລີຍ. ໂອ້ ວ້າ ຫອມ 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 ຫອມກິ່ນເຂົ້າ ຄິດຮອດບັນຍາກາດບ້ານເລີຍພີ່ນ້ອງເອີຍ. ຂໍອະນຸຍາດເຊັດກ້ອງກ່ອນ. ໜ້າຈະໄດ້ລະ. ໄປ ເດີນທາງຕໍ່. ແຖວນີ້ຈະເຮັດນາເນາະ ແຖວນີ້ເນາະ. ບ້ານຫຍັງນໍ ເຫັນແຕ່ປ້າຍດ່ານ. ບ້ານນາໝີໃຕ້. ໂອ້ ຍັງເປັນນາໝີຢູ່. ຫວ່າງເຮົາກາຍມາບາງຢ່າງນີ້ ບ້ານນາໝີໃຕ້. ໂອ້ ງົດງາມເຫຼືອເກີນພີ່ນ້ອງເອີຍ. ທົ່ງນາ. ພັກລົດກ່ອນພີ່ນ້ອງເອີຍ ເຊັກເບິ່ງໄມກ່ອນ ໄມດັງຢູ່ບໍ່? ໄປ ເດີນທາງຕໍ່ເຮົາ ເດີນທາງຕໍ່ໄປເລື້ອຍໆ ຈົນສຸດເສັ້ນທາງແດງພຸ້ນລະ. ທາງສ່ຳນີ້ກໍຖືວ່າທຳມະດາ ບໍ່ໄດ້ຍາກເນາະ. ຫຼາຍຄົນເວົ້າວ່າທາງນີ້ທາງຍາກ ໂອ້ ກໍສ່ຳໃດວ່າ. ໂອ້ ຕອນນີ້ບ່ອນຫຼາຍເລີຍ. ປັນຄື້ນ. ວິດບ້ານນາມີໃຕ້ແລ້ວຊິມີຫຍັງເນາະ. ໂອ້ ຂົນຫຍັງເດນີ້ ຖ່ານບໍ່ ຫຼືວ່າມັນພີ່ນ້ອງ? ໜ້າຈະແມ່ນ ໜ້າຈະແມ່ນມັນເນາະ ມັນຫຼືຖ່ານກໍບໍ່ແນ່ໃຈ. ໂອ້ ແຖວນີ້ຈະເປັນໂລ່ງໆ ບໍ່ມີບ້ານຄົນແລ້ວບັດນີ້. ວ້າວ ວ້າວ. ແຖວນີ້ຍັງບໍ່ທັນປູກມັນເນາະ ຝົນບໍ່ດີປານໃດແຖວນີ້ ຄືຢູ່ເຫຼົ່າງາມ. ຈຶບ ຈຶບ. ຂີ້ຝຸ່ນ. ທາງເຂົ້າໃສເດເນາະ ທາງນີ້. ແຖວນີ້ຢາກເປັນຂີ້ຝຸ່ນເດີ ແຖວນີ້ ຢາກເປັນແບບຂີ້ຝຸ່ນຝົງນະ ດິນແຖວນີ້ ແລ້ວກໍຂີ້ຫີນບໍ່ຄ່ອຍຫຼາຍ. ອ້ ແຖວນີ້ມີສາຍນ້ຳຫ້ວຍງາມອີ່ຫຼີພີ່ນ້ອງ ມີຝາຍນ້ຳລົ້ນເນາະ. ຂົວຫ້ວຍຈະລວຍ 2 ຕົວນັ້ນຂົວຫ້ວຍຈະລວຍ 3 ຫ້ວຍຈະລວຍ 2 ບັດນີ້. ງາມເລີຍ. ກ່ຽວເຂົ້າແລ້ວພີ່ນ້ອງເອີຍ ແຖວນີ້ ກ່ຽວເຂົ້ານາແຊງລະ. ໂອ້ ລ້ຽງງົວ. ມາຮອດນີ້ບໍ່ຮູ້ວ່າເປັນບ້ານໃດບ້ານໃດພີ່ນ້ອງ. ລົດໄຖຊິງ. ໂອ້ ພີ່ນ້ອງ ສວນກ້ວຍຕິໂຕນະເນາະ. ສວນກ້ວຍພຸ້ນນະ. ຕອນນີ້ເຮົາເຂົ້າມາຮອດບໍລິເວນເຂດສວນກ້ວຍຂອງບໍລິສັດແລ້ວພີ່ນ້ອງເອີຍ. ໂອ້ ນີ້ເນາະ ຈະເປັນສວນກ້ວຍພີ່ນ້ອງ ຍາວອີ່ຫຼີເດ້ ໃຫຍ່ ເປັນຂອງບໍລິສັດ. ສ່ວນຫຼາຍຄົນເຜົ່າມົ້ງ ຄົນທາງເໜືອມາຢູ່ຫຼາຍເດ້ແຖວນີ້ ສວນກ້ວຍສາລະວັນເນາະ. ເຂົ້າໄປດ້ານໃນ. ມີແຕ່ເຄືອໃຫຍ່ໆເດ້ພີ່ນ້ອງ. ໂອ້ຍ ເຂົາເອົາອັນນັ້ນປົກໄວ້ເນາະ. ອໍ ສວນກ້ວຍ ຍາວສຸດລູກຫູລູກຕາເລີຍ. ອົາ ຊ່ວງເບິ່ງຄລິບຍາວໆໄປນຳກັນເດີພີ່ນ້ອງເດີ ເພາະມັນກະບໍ່ຈັກຊິວ່າເນາະ ແຕ່ເບິ່ງສະພາບຖະໜົນໄປນຳກັນ. ແຖວນີ້ເພິ່ນເຮັດນາ ນີ້ເຂົ້າຂຽວເຫຼືອງ. ໂອ້ ເຮັດນານີ້ກະອົດທົນຂະໜາດໃດ. ເຮັດນາແຊງແລ້ວກະແລ້ວ ຕອນນີ້ກະເຮັດນາປີໄດ໋ນີ້. ໂອ້ໂຫ ເຮັດເບິດປີເລີຍ. ໂອ້ ງົວຫຼາຍເດີແຖວນີ້. ອ້າວ ໃກ້ຊິຮອດແລ້ວແຫຼະພີ່ນ້ອງເອີຍ ວິດສວນກ້ວຍ ອັນນ່າ ຢູ່ບ້ານອັນນີ້ ແລ້ວກະໃກ້ຊິຮອດໜອງບົວແຫຼະ. ບ້ານໜອງບົວເດ້ ຮອດແລ້ວພີ່ນ້ອງເອີຍ ບ້ານໜອງບົວເນາະ. ອ້າວ ຮອດຈຸດໝາຍປາຍທາງແລ້ວ ເມືອງວາປີ ແຂວງສາລະວັນ. ແທ້ຈິງກະໄລຍະທາງກະບໍ່ໄດ້ໄກປານໃດດອກພີ່ນ້ອງເອີຍ ແຕ່ວ່າຂ້ອຍຂີ່ລົດຊ້າຊື່ໆເນາະ ມັນກະຄືວ່າດົນໄກ. ໜອງບົວ ເຊື່ອມຕໍ່ໃສ່ເສັ້ນທາງຂຶ້ນໄປແຂວງສາລະວັນ. ຈັກເສັ້ນທາງຫຍັງເຂົາເອີ້ນເສັ້ນທາງນັ້ນ ຈັກເສັ້ນທາງເລກທີຫຍັງເນາະ 18 ບໍ ຫຼື 15. ມາຮອດບ້ານໜອງບົວແລ້ວພີ່ນ້ອງ ໜອງບົວ ວາປີ ສາລະວັນ. ແຖວນີ້ດິນບໍ່ຄ່ອຍງາມປານໃດດອກ ແຖວນີ້ບໍ່ງາມທໍ່ລາວງາມດອກເນາະ ເພາະວ່າແຖວນີ້ຈະເປັນທົ່ງເລີຍເດ້ ຈະບໍ່ແມ່ນເຂດດິນພູໄຟແລ້ວເດ້. ບ້ານໜອງບົວ. ດຽວເຮົາແຊງລົດໄຖນີ້ກ່ອນຊະເນາະ. ບ້ານໜອງບົວໃນປັດຈຸບັນ ເຮືອນໃໝ່ ຍົກສູງຂະໜາດເນາະ ເຮືອນແຖວນີ້ ບໍ່ມີນ້ຳຖ້ວມຕິ. ແຕ່ວ່າເຮືອນເພິ່ນນິຍົມມັກເຮັດສູງ. ຈຸດໃຈກາງບ້ານໜອງບົວ. ບໍລິສັດເມັນຟູສວນກ້ວຍ 2 ກິໂລແມັດ. ໂອ້ ເຂົ້າໄປນີ້ກໍເປັນສວນກ້ວຍກັນເດ້ນີ້. ບ້ານພັດທະນາ ບ້ານໜອງບົວນ້ອຍເນາະ. ຊິມີໜອງບົວນ້ອຍ ໜອງບົວໃຫຍ່ບໍ່ນີ້? ງຮຽນປະຖົມສົມບູນບ້ານໜອງບົວນ້ອຍ. ບ້ານໃຫຍ່ເຕີບເດ້ ໜອງບົວນີ້ກໍໄດ້. ເອົາ ຖືວ່າເສັ້ນທາງຈາກບ້ານເຕເມ ສັງທອງ ເມືອງເລົ່າງາມ ແຂວງສາລະວັນຫັ້ນ ມາຮອດບ້ານໜອງບົວນີ້ກໍຖືວ່າ ກໍຊິວ່າຍາກກໍບໍ່ຍາກເນາະ ກໍຖືວ່າມາໄດ້ສ່ຳນີ້ ແຕ່ວ່າມັນຊິເຕັ້ນໜ້ອຍໜຶ່ງ ທາງຫີນ ຊິວ່າເປັນຂຸມເປັນເລິກແນວນັ້ນກໍບໍ່ເນາະ ກໍຖືວ່າທຳມະດາສ່ຳນີ້ ບໍ່ໄດ້ຍາກຫຼາຍ ປະຢັດນ້ຳມັນໄປຫຼາຍເຕີບ ຄັນມາທາງນີ້ ໄຄກວ່າເມືອທາງເຊຢູ່ເນາະ ຖ້າວ່າຊິເມືອເມືອງຄົງຫັ້ນນະ ປົກກະຕິຂ້ອຍກ່ຽວໄປທາງນັ້ນເດ້ ທາງເຊພຸ້ນແຫຼະ ເພາະວ່າບ້ານແມ່ຢູ່ເມືອງຄົງເນາະ. ໂອ້ ພຸ້ນນະ ສວນກ້ວຍພີ່ນ້ອງ ຍາວໆ ຕັ້ງຍາວອີ່ຫຼີສວນກ້ວຍ ຈັກວ່າຈັກກິໂລແມັດ. ໂອ້ ເຮືອນຫຼັງນີ້ງາມເນາະ ສອງຊັ້ນ ເຮືອນກໍ່ສອງຊັ້ນ. ໂອ້ ດອກຄູນ ເຫຼືອງງາມເລີຍ. ວິດໂຮງງານຕົວນີ້ແລ້ວກະເປັນທາງຍ່າງແລ້ວບັດນີ້ພີ່ນ້ອງ. ໂອ້ ຖືວ່າມື້ນີ້ສົມຄວນເຕີບເນາະ ຂີ່ລົດຣີວິວສຸດເສັ້ນທາງເລີຍ. ຈັກແມ່ນໂຮງງານຫຍັງນີ້ ມັນບໍ ໂຮງງານຫຍັງ? ໂຮງງານຂະໜາດໃຫຍ່ເດ້ພີ່ນ້ອງເອີຍ. ໂຮງງານແປຮູບແບບກ້ວຍບໍ? ໂອເຄ ພີ່ນ້ອງເອີຍ ມາຮອດນີ້ກໍສຸດເສັ້ນທາງແລ້ວ. ໂອ້ ມີຕະຫຼາດນັດບໍ່ຈຸດນີ້? ຕະຫຼາດນັດເມື່ອຄືນເດ້ເນາະ. ສຸດເສັ້ນທາງແລ້ວ ມາຮອດທາງຍ່າງເປັນທີ່ຮຽບຮ້ອຍ. ຂັບລົດມາໄກພໍສົມຄວນເນາະ. ດຽວຈອດພັກຜ່ອນກ່ອນພີ່ນ້ອງເອີຍ. ຈຸດນີ້ຈະເປັນທາງຂຶ້ນໄປແຂວງສາລະວັນເນາະ. ຈຸດນີ້ຈະເປັນສາລາຂຶ້ນໄປແຂວງສາລະວັນ. ທາງນີ້ຈະຂຶ້ນໄປ ຈະເຂົ້າໄປນາປົງ ເມືອງຄົງເຊໂດນ. ອໍ ອັນນີ້ທາງເຂົ້າພີ່ນ້ອງ ທາງແຍກ ອັນນີ້ທາງແຍກບ້ານໜອງບົວເນາະ. ອັນນີ້ຈະເປັນເມືອງວາປີເລີຍນີ້ພີ່ນ້ອງ ເຂົ້າໄປທາງນັ້ນຈະເປັນໃນເມືອງເນາະ. ສຳລັບຄລິບວິດີໂອນີ້ກໍຊິຝາກໄວ້ສ່ຳນີ້ພີ່ນ້ອງເອີຍ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.